ງານວາງສະແດງສິນຄ້າ ແລະ ການເດີນແບບເພື່ອລະດົມທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງໄດ້ຮັບຜົນສຳເລັດ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນ, ໂດຍທີ່ລວມຍອດການລະດົມທຶນໄດ້ທັງໝົດ 1,350 ລ້ານກວ່າກີບ. ກິດຈະກຳງານວາງສະແດງສິນຄ້າ ແລະ ການເດີນແບບເພື່ອລະດົມທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ ໄດ້ຈັດຂຶ້ນເປັນເວລາ 2 ວັນ, ແຕ່ວັນທີ 2 ຫາທີ 3 ມິຖຸນາ 2025. ເປັນກຽດເຂົ້າຮ່ວມມີ ທ່ານ ບຸນຈັນ ສີວົງພັນ ເຈົ້າແຂວງແຂວງຊຽງຂວາງ, ທ່ານນາງ ນາລິນ ມັງໜໍ່ເມກ ຮອງປະທານທີ່ປຶກສາໂຄງການຍົກລະດັບສິນຄ້າພູມປັນຍາທ້ອງຖິ່ນ ໃຫ້ເປັນເສດຖະກິດແບບຍືນຍົງຢູ່ແຂວງຊຽງຂວາງ, ພ້ອມທັງພາກສ່ວນກ່ຽວຂ້ອງ, ບັນດານັກທຸລະກິດທັງພາຍໃນ, ຕ່າງປະເທດ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານນາງ ຈັນທະສອນ ພູນສຸກ ຫົວໜ້າຫ້ອງວ່າການແຂວງຊຽງຂວາງໄດ້ໃຫ້ຮູ້ວ່າ ຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ ຈະເປັນສະຖານທີ່ວາງສະແດງ ແລະ ຈັດຈຳໜ່າຍບັນດາຜະລິດຕະພັນຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຜະລິດຕະພັນຈາກກະສິກຳ ແລະ ຫັດຖະກຳ, ເຮັດໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າເຖິງຜະລິດຕະພັນທີ່ເປັນເອກະລັກສະເພາະຂອງປະຊາຊົນແຂວງຊຽງຂວາງໄດ້ເປັນຢ່າງດີ ແລະ ເປັນການສືບຕໍ່ຈັດຕັ້ງປະຕິບັດໂຄງການສົ່ງເສີມສິນຄ້າພູມປັນຍາຂອງທ້ອງຖິ່ນ, ເຊິ່ງແຂວງຊຽງຂວາງມີຈຳນວນ 29 ຫົວໜ່ວຍ ແລະ 30 ລາຍການສິນຄ້າ ໃຫ້ເປັນເສດຖະກິດແບບຍືນຍົງ, ເຊິ່ງໂຄງການນີ້ແມ່ນມີຄວາມສຳຄັນທາງດ້ານເສດຖະກິດ, ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນສຳເລັດແລ້ວ ຈະເປັນການເປີດກວ້າງຕະຫຼາດໃຫ້ສູງຂຶ້ນ, ສາມາດຕອບສະໜອງສິນຄ້າທີ່ຮັບປະກັນດ້ານປະລິມານ, ຄຸນນະພາບ ແລະ ລາຄາທີ່ເໝາະສົມ ໃຫ້ທັງຜູ້ຊື້ ແລະ ຜູ້ຂາຍ, ເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງລາຍຮັບ, ສ້າງວຽກເຮັດງານທຳ ແລະ ສ້າງພື້ນຖານການຜະລິດສິນຄ້າ ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ. ປະສົງຫຼັກພວກເຮົາໃນຄັ້ງນີ້ແມ່ນມີສີ່ກິດຈະກຳ, ອັນໂດຍສະເພາະລະແມ່ນພວກເຮົາລະແມ່ນເພື່ອປຸກລະດົມງົບປະມານໃນການສ້າງຫ້ອງຂາຍຂອງຜະລິດຕະພັນຂອງແຂວງຊຽງຂວາງເນາະ. ພາຍຫຼັງສຳເລັດໃນການສ້າງຫ້ອງຂາຍແລ້ວ ລະແມ່ນພວກເຮົາ ຈຸດປະສົງຫຼັກລະແມ່ນພວກເຮົາຢາກໄດ້ລວບລວມຜະລິດຕະພັນຂອງແຂວງຊຽງຂວາງນີ້ມາໄວ້ບ່ອນດຽວກັນ ເພື່ອຮັບປະກັນທາງດ້ານລາຄາ, ຄຸນນະພາບ ແລະ ກະເຮັດໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມ ເພື່ອມາຊົມໃຊ້ ຫຼືວ່າມາຊື້ ມາແລກປ່ຽນເນາະ ນຳມາເບິ່ງອັນຫ້ອງຂາຍຂອງພວກເຮົາ ມາຊື້ເພື່ອເອົາໄປຕ້ອນເປັນຂອງຕ້ອນຂອງຝາກ ເວລາພວກກັບມາຢ້ຽມຢາມແຂວງຊຽງຂວາງ ແລະ ເວລາກັບທ້ອງຖິ່ນຂອງຕົນ ແລະ ຈຸດປະສົງຫຼັກ ແລະ ພາຍຫຼັງສ້າງຫ້ອງຂາຍອັນທີສອງ ລະແມ່ນເພື່ອເຮັດໃຫ້ປະຊາຊົນ ຫຼືວ່າກຸ່ມທຸລະກິດເນາະ ລະແມ່ນມີລາຍໄດ້ ມີລາຍຮັບເພີ່ມຂຶ້ນ ເພື່ອແກ້ໄຂຄວາມທຸກຍາກ ແລະ ເປັນການສົ່ງເສີມຜະລິດຕະພັນຂອງເອື້ອຍນ້ອງແມ່ຍິງ ໃນນັ້ນກໍຈະມີຫັດຖະກຳ ແລະ ກະສິກຳແດ່ເນາະ ຊຶ່ງຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງສັງຄົມ ຊຶ່ງປັດຈຸບັນພວກເຮົາມີຫຼາຍສິນຄ້າ ສິນຄ້າໂອດອບຂອງແຂວງຊຽງຂວາງ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການນັ້ນເນາະ ຈຶ່ງເຮັດໃຫ້ພວກເຮົາມີກິດຈະກຳນີ້ຂຶ້ນ ແລະ ກໍເພື່ອຕອບສະໜອງກັບການພັດທະນາເສດຖະກິດສັງຄົມຂອງແຂວງ ໂດຍສະເພາະກໍແມ່ນແຜນພັດທະນາເສດຖະກິດສັງຄົມຂອງແຂວງໃນອີກ 5 ປີໃນຕໍ່ໜ້າ. ເຊິ່ງງານຄັ້ງນີ້ປະກອບດ້ວຍງານປະກວດຮ້ານວາງສະແດງສິນຄ້າງາມ, ການເດີນແບບຊຸດຊົນເຜົ່າຂອງບັນດາພັນລະຍາການນຳຂອງແຂວງ, ການເດີນແບບໃນຊຸດຊົນເຜົ່າຫົກຊົນເຜົ່າຫຼັກຂອງແຂວງຊຽງຂວາງ ແລະ ນ້ອງໆຈາກເວທີປະກວດຂອງແຂວງ, ການປະກວດແພພື້ນເມືອງ, ການສະແດງສິລະປະດົນຕີ, ເຊິ່ງໄດ້ຮັບຄວາມສົນໃຈຈາກມວນຊົນແຂວງຊຽງຂວາງໄດ້ເປັນຢ່າງດີ. ພ້ອມດຽວກັນນັ້ນ, ຍັງໄດ້ມີພິທີມອບໃບກຽດຕິຄຸນໃຫ້ແກ່ບັນດາຜູ້ສະໜັບສະໜູນ ປະກອບສ່ວນເຂົ້າໃນການສົມທົບທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງ. ສຳລັບລວມຍອດການລະດົມທຶນໃນຄັ້ງນີ້ແມ່ນ 1,350 ລ້ານກວ່າກີບ.